ທັກທາຍກ້ອງນີ້ເດີ ລະເລີງ. ກຳຂ່າວພາຍໃນປະເທດນີ້ ອ້ອມຂ້າງນະຄອນຫຼວງວຽງຈັນນີ້ ອ້ອມຂ້າງສູນກາງ ແລະກະບັນດາແຂວງທີ່ມີເຫດການໃຫຍ່ໆ ກະແມ່ນພວກເຮົາກະສົ່ງນັກຂ່າວຈາກພີ້ໄປ. ຖ້າວ່າເຫດການບໍ່ໃຫຍ່ ເຫດການບໍ່ສຳຄັນ ກະໃຫ້ນັກຂ່າວແຂວງເຮັດ ແລະກະສົ່ງມາ. ສົ່ງມາເມື່ອກ່ອນນີ້ແມ່ນຖ່າຍເປັນກະແຊັດ ແລະກະຝາກລົດເມມາ. ສ່ວນຊິຮອດເຮົານີ້ກະແມ່ນ 3 ມື້ 4 ມື້ ສ່ວນຂ່າວຊິໄດ້ອອກກະເປັນທິດ ກະຊ້ານະ. ແຕ່ວ່າໂດຍຫຼັກການຂອງຂ່າວແທ້ໆນະ ລະດັບສາກົນແທ້ໆນີ້ແມ່ນຊ້າກວ່າ 6 ນາທີແລ້ວ ເພິ່ນຈະບໍ່ເອີ້ນວ່າຂ່າວເນາະ. ແຕ່ວ່າບ້ານເຮົາສະພາບແວດລ້ອມຫຼາຍອັນ ຍາກ ຕ້ອງໄດ້ອອກເຮັດໜ້າທີ່ການເມືອງນະ. ຂ່າວຂອງເຮົາແມ່ນຫຍັງ? ໜ້າທີ່ສຳຄັນກະແມ່ນເຮັດໜ້າທີ່ການເມືອງ ເພາະວ່າພວກເຮົາແມ່ນກະບອກສຽງຂອງພັກຂອງລັດ. ອັນນີ້ແມ່ນຈຸດຢືນຂອງເຮົາ ຄືແມ່ນເຮົາເປັນນັກຂ່າວຂອງພັກປະຊາຊົນປະຕິວັດລາວ. ອັນນີ້ນ້ອງລູກຫຼານທຸກຄົນ ຄວນຈື່ໄວ້ວ່າຈຸດຢືນເຮົາເປັນໃຜເນາະ ເວລາສັງກັດພະນັກງານລັດນະ. ແລະໜ່ວຍງານລັດຕື່ມອີກໜ່ວຍງານໜຶ່ງກະແມ່ນໜ່ວຍງານຂ່າວຕ່າງປະເທດ. ຂ່າວຕ່າງປະເທດນີ້ ພວກເຮົາແມ່ນອາໄສແຫຼ່ງຂ່າວຈາກຕ່າງປະເທດ ເຊັ່ນວ່າຈາກຫວຽດນາມ ຈາກຈີນ ຈາກຣັດເຊຍ ສ່ວນຫຼາຍເນາະ ເປັນນັ້ນ. ເພາະວ່າຂ່າວຕ່າງປະເທດນີ້ ພວກເຮົາຈະຍັງບໍ່ທັນມີຄວາມສາມາດທີ່ຈະສົ່ງນັກຂ່າວພວກເຮົາໄປປະຈຳຢູ່ບ່ອນໃດສຳຄັນໆ ບໍ່ຄືກັບຫວຽດນາມ. ຫວຽດນາມນີ້ເຂົາເຈົ້າແຂງແຮງແລ້ວ ເຂົາເຈົ້າມີນັກຂ່າວປະຈຳຢູ່ນິວຢອກ ນັກຂ່າວປະຈຳຢູ່ປັກກິ່ງ ນັກຂ່າວປະຈຳຢູ່ນະຄອນຫຼວງໃຫຍ່ໆຂອງບັນດາປະເທດ. ເຈົ້າຮູ້ເຮົາໄດ້ແລ້ວບໍ່? ບໍ່ ຄັນເຮົາໄດ້ຄົບແລ້ວ ອຸ່ນໃຈ ເຮົາກະມາຂຽນ. ນັກຂ່າວເຮົາສົມມຸດວ່າຈະເປີດໄດ້ ແຕ່ເອົາຂ່າວທາງການ ຕົວຢ່າງເຫດການ ທາງການ ໄດ້ເປັນພິທີກອນເລີຍຄ່ະ ປະສົບການເປັນໄດ້ ຈັ່ງຊັ້ນແຫຼະ ຍ້ອນເຮົາຕ້ອງການ ເຮົາຕ້ອງມີພັນທະມິດ ການຮ່ວມມື ເຮົາອາດຈະ ເຮົາ ຄືຕ່າງແຂວງນີ້ບໍ່ມີບັນຫາຢູ່ແລ້ວເນາະ. ນອກຈາກວ່າເຮົາຊິໄປເອງ ຫຼືວ່າມີແຕ່ແຂວງມີໂທລະພາບ ຖ້າວ່າເຫດການ ເຮັດໜ້າທີ່ນັກສຳພາດທີ່ດີແລ້ວບໍ່? ຍັງ ເຫາະມາຈາກເພດານ ແຕ່ຍື່ນໄມເຂົ້າໄປ.